າດອງນີ້ບໍ່? ເປັນພີ່ນ້ອງບໍ່ ຫຼືວ່າເປັນອັນໝູ່ຄູ່ໃນບ້ານ? ເປັນນ້ອງໃນບ້ານ. ດຽວໆ ຂໍຖາມກ່ອນ. ສະບາຍດີ ຊື່ແນວໃດ? ສະບາຍດີ ຊື່ເພັນ. ເພັນ ນ້ອງເພັນ ສາວບ້ານນາສະໜາມນີ້ບໍ່? ສາວບ້ານນາສະໜາມ. ໂອ້ ງາມເນາະພີ່ນ້ອງເນາະ. ແມ່ນຫຍັງນີ້ ສາວຜູ້ໄທນີ້ນະ? ເຄື່ອງສົມມາແມ່ຍ່າ. ເອີ ເຄື່ອງສົມ ອັນນີ້ສົມມາແມ່ຍ່າເນາະ. ແມ່ນ. ສຸກີ້ນີ້ແມ່ນສົມມາລຸງຕາເລີຍເນາະ. ລຸງຕາທັງ ສະບາຍດີ ສະບາຍດີພີ່ນ້ອງ ສະບາຍດີປ້າລຸງອາທຸກທ່ານເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນພີ່ນ້ອງ. ພົບພໍ້ກັນມື້ນີ້ວັນທີ 17 ເມສາພີ່ນ້ອງ 2026 ເນາະ. ມື້ນີ້ຢູ່ອາດສະພອນພີ່ນ້ອງ. EP ກ່ອນແມ່ນຢູ່ພະລານໄຊເນາະພີ່ນ້ອງ. ມື້ນີ້ເຮົາມາຮອດບ້ານໜອງເດີດ ມາອາດສະພອນແລ້ວພີ່ນ້ອງ. ມື້ນີ້ມີດອງພີ່ນ້ອງ ຫຼືວ່າງານແຕ່ງເນາະ ຂອງລູກປ້າລູກລຸງພີ່ນ້ອງ ຫຼືວ່າອ້າຍຫັ້ນແຫຼະເນາະພີ່ນ້ອງ. ລູກພີ່ລູກນ້ອງເນາະ ຄັນວ່າອີກແບບໜຶ່ງກະ ຄັນວ່າທາງເມືອງໄທເອີ້ນກັນເນາະພີ່ນ້ອງ. ງານແຕ່ງເພິ່ນມື້ນີ້ພີ່ນ້ອງ ເພິ່ນກະໄປທຳງານຢູ່ທາງພັດທະຍາພຸ້ນແຫຼະພີ່ນ້ອງ. ທຳງານຢູ່ພັດທະຍາ ໂອ້ ຫຼາຍປີແລ້ວພີ່ນ້ອງ ປະມານ 10 ປີໄດ້ແລ້ວພີ່ນ້ອງ. ມື້ນີ້ກໍກັບມາແຕ່ງງານ ມາຈັດງານແຕ່ງຢູ່ລາວເຮົາພີ່ນ້ອງ ຢູ່ບ້ານເຮົາພີ່ນ້ອງ. ໄປເກັບເງິນເກັບຄຳ ຫາເງິນຫາຄຳ ແລ້ວກໍມາເຮັດງານແຕ່ງເນາະພີ່ນ້ອງເນາະ. ມື້ນີ້ຈະເກັບພາບບັນຍາກາດການໄປຮ້ອງຂໍເນາະ ໄປເອົາເມຍມາພີ້ແຫຼະພີ່ນ້ອງ ໄປແຕ່ງເມຍມາພີ້ເນາະ. ອັນນີ້ຄືບ້ານເຈົ້າບ່າວ ແລ້ວເຮົາຈະໄປອີກບ້ານໜຶ່ງ ບ້ານເຈົ້າສາວ ບ້ານນາສະໜາມພີ່ນ້ອງ. ປະມານ 10 ປາຍກິໂລອອກຈາກເມືອງພີ່ນ້ອງ ອອກຈາກເມືອງອາດສະພອນເນາະ. ໂອເຄ ຕິດຕາມຮັບຊົມກັນເລີຍເດີພີ່ນ້ອງເດີ. ບັນຍາກາດງານແຕ່ງແບບບ້ານໆເນາະພີ່ນ້ອງເນາະ ຂອງພີ່ນ້ອງເຜົ່າຜູ້ໄທພີ່ນ້ອງ. ນີ້ກໍຄືປ້າຍສາກງານພີ່ນ້ອງ. ມື້ນີ້ບ່າວຈອຍຮັບໜ້າທີ່ຖ່າຍຮູບພ້ອມເດີມື້ນີ້ເດີ. ສ່ວນຫຼາຍ ສ່ວນອັນຈະໃຫ້ສາວຜູ້ໄທພຸ້ນແຫຼະເປັນຄົນຈັບກ້ອງໃຫ້. ສຸກສັນວັນວິວາດາວສະເດັດ ແລ້ວກໍແສງສະຫວັນເນາະ. ວັນທີ 17 ເດືອນ 4 ພີ່ນ້ອງ ແສງສະຫວັນ ວັນທີ 17 ເດືອນ 4 ປີ 2026. ນີ້ບັນຍາກາດ ອັນນີ້ເຮືອນລຸງ ເຮືອນລຸງບ່າວຈອຍແລ້ວພີ່ນ້ອງ. ຫຍັບໄປໜ້ອຍໜຶ່ງກໍເປັນເຮືອນຂອງສາວຜູ້ໄທພີ່ນ້ອງ. ກະງານບ້ານໆພີ່ນ້ອງ ແບບບໍ່ໃຫຍ່ບໍ່ໂຕ ກະດີແລ້ວ ປະມານນັ້ນແຫຼະພີ່ນ້ອງ. ລົດລາງກໍເພິ່ນມາແຕ່ກຸງເທບພຸ້ນນະພີ່ນ້ອງ ສອງຄັນເນາະ. ຄັນນັ້ນກໍລົດບ່າວຈອຍເດີນມາ. ມື້ນີ້ຊິພາແຂກພານັ້ນໄປແລ້ວພີ່ນ້ອງ ພາຜູ້ໃຫຍ່ທາງບ້ານໄປເດ້ ຜູ້ຫຼັກຜູ້ໃຫຍ່. ດຽວໃຫ້ສາວຜູ້ໄທມາກ່ອນ ດຽວບ່າວຈອຍຈະໄປຫາເກັບງານເກັບພາບ. ຕອນນີ້ກຳລັງຊິໄປບ້ານເຈົ້າສາວອີກໝູ່ບ້ານໜຶ່ງພີ່ນ້ອງ. ເລື່ອງງານກໍປະມານສ່ຳນີ້ແຫຼະພີ່ນ້ອງ. ເຮົາຊິໄປເອົາໃຜມາ ປະມານ 11 ໂມງເຮົາກໍມາຮອດ. ອັນນີ້ກໍຄືເຈົ້າບ່າວ ກໍຄືລູກສາວຜູ້ໄທເອງ. ອັນນີ້ກໍຄືປ້າ ດຽວເຮົາຈະໄປອັນ ພໍ້ກັນຢູ່ເຮືອນເຈົ້າສາວພຸ້ນແຫຼະ. ເຮົາໄປເອົາປ້າມາເຮືອນຢູ່ບ້ານໜອງເດີນ ອີກໝູ່ບ້ານໜຶ່ງ ໝູ່ບ້ານເພິ່ນວ່າ ບ້ານນາສະໜາມ ບ້ານນາສະໜາມເນາະ ປ້າເນາະ. ດຽວເຮົາພາກັນໄປເບິ່ງອັນເຈົ້າສາວນຳກັນເລີຍເນາະພີ່ນ້ອງເນາະ. ເຮົາກຳລັງຊິເຕມໄປຕອນນີ້ ນີ້ໄປຫຼາຍພີ່ນ້ອງ. ເອົາເງິນໄປຊ່ອຍເພິ່ນເລີຍເນາະ. ໄປ ມາເງິນ ຮອດໃສແລ້ວ ຮອດບ້ານເຈົ້າສາວແລ້ວພີ່ນ້ອງ ບ້ານນາແສນນາມ ເມືອງອາດສະພອນ. ເຮົາກະເຄີຍເຫັນຢູ່ເນາະ. ໄປ ຮະ ເອີ ຈັບກ່ອນ. ບັນຍາກາດ ບົນລົດ. ພາຍຸ ເຮົາຄິດວ່າຢູ່ໃນໃດ. ເຮີ້ຍ ເອົ້າ 1,000 ເດີ ຄຳຄູນເດີ. ຂອບໃຈເຮີ້ຍ ຂອບໃຈ ຂອບໃຈ. ໄປ ເກມແລ້ວເນາະ ຈັກໂມງແລ້ວ? ເອີ ໄດ້ແລ້ວ. ຕໍ່ໄປເບິ່ງກັນໄໝເຮີ້ຍ ວ່າເດີ. ເອີ ລຸງເຮົາໄປກ່ອນ. ໂອ້ ດຽວປັງໆກ່ອນ ຊ່ວງນີ້ມີປັງແລ້ວຊ່ວງນີ້. ໄປ ດຽວເຮົາໄປເກັບອັນຢູ່ໃນງານນີ້ເນາະ. ກ່ອນຈະເອົາເງິນເຈົ້າສາວ ເອົາມາເຢັນແມ່ ພາກັນຟ້ອນເກວກັນຢູ່ຊື່ບັດນີ້ເນາະ. ມັນມີຈອກບັດນີ້. ໄດ້ເຮົາແລ້ວພີ່ນ້ອງ ໄດ້ເຮົາແລ້ວອັນນີ້. ສາວອັນນີ້ ປະມານ 30 ນາທີເດີພີ່ນ້ອງ. ແຫ່ງຄຳເວົ້າເຫັນພໍ່ເຖົ້າແມ່ເຖົ້າ ໃຫ້ເຈົ້າຢຳເກງ ຢ່າໄດ້ເຊັງພຽງປາກ ຢ່າໄດ້ຂາດຄຳຈາ ຄັນໄປໄຮ່ກໍໃຫ້ມາ ຄັນໄປນາກໍຮີບຕ່າວ ຮີບມາພັນເສື້ອຂາວງົວຄວາຍ ຢ່ານອນຕື່ນສວາຍ ມັນລຸກຍາກ ຢ່າໄດ້ປາກເກີນຕົວ ຜູ້ເປັນຜົວຮັກເມຍແພງ ຈົນແກ່ຮັກຄືແມ່ຂອງໂຕ ຢ່າມາໂລລະບານ ຢ່າຂີ້ຄ້ານນອນເວັນ ຢ່າໄປເລ່ນຊາວແກ່ ຢ່າໄປແກ່ກວ່າວົງ ຢ່າໄປກອງໃສ່ໂຄດ ຢ່າເວົ້າໂພດຄັນເຫັນ ຄັນເຮັດບໍ່ເປັນໃຫ້ຖາມໄຖ່ ຢ່າໄປໃຫຍ່ກວ່າລຸງ ຢ່າໄປສູງກວ່າປ້າ ຢ່າໄປດ່າວົງວານ ຢ່າໄປພານ. ພີ່ນ້ອງ ແຫ່ເຂີຍຮອດເຮືອນເຈົ້າສາວແລ້ວນະພີ່ນ້ອງ ນະຕອນນີ້ກໍຄືບັນຍາກາດຢູ່ບ້ານເຈົ້າສາວເດີພີ່ນ້ອງເດີ ບ້ານນາສະໜາມ ບ້ານນາແສນນາມພີ່ນ້ອງ ເມືອງອາດສະພອນ ແຂວງສະຫວັນນະເຂດ. ໂອ້ ເປັນບ້ານຂອງພີ່ນ້ອງຊົນເຜົ່າຜູ້ໄທພີ່ນ້ອງ ເປັນບ້ານດັ້ງເດີມອີກບ້ານໜຶ່ງພີ່ນ້ອງ ຍັງບໍ່ເຄີຍເຂົ້າມາຖ່າຍຈັກເທື່ອ. ດຽວຈະຫາເລາະຖ່າຍເບິ່ງສາວໆ ໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງ. ພາບບັນຍາກາດ ຄືເພິ່ນຈັດແບບລຽບງ່າຍເນາະ ກໍຄັກຄືກັນ ເຮົາກໍຊິຈັດແບບນີ້ແຫຼະພີ່ນ້ອງ. ບ່າວຈ້ອຍກັບສາວຜູ້ໄທນີ້ກໍຍັງທັນໄດ້ແຕ່ງເລີຍພີ່ນ້ອງເອີຍ. ຫວັງໄວ້ວ່າປີໜ້າ ຖ້າເກັບເງິນເກັບຄຳໄດ້ ຈະຈັດງານແຕ່ງຄືກັນເດີພີ່ນ້ອງ. ຍັງທັນໄດ້ແລ້ວເດ້ ເພາະວ່າຊ່ວງນີ້ຍັງບໍ່ມີເງິນມີຄຳພີ່ນ້ອງ. ນີ້ທາງບ້ານເຮົາເອງພີ່ນ້ອງ ກິນເຂົ້າຢູ່ເຮືອນເຈົ້າສາວ. ມີຂະໜົມຈີນ ເຂົ້າປຸ້ນ. ເພິ່ນຈັດງານແບບເຮືອນເຈົ້າສາວກໍທຳມະດາເນາະ ແບບລຽບງ່າຍ. ກໍແບບນີ້ກໍດີເດ້ ວ່າຈະບໍ່ເປືອງ. ເຮົາກໍຈັດແບບນີ້ຄືກັນ ເຮົາກໍເອົາແບບບໍ່ເປືອງ ບໍ່ເປືອງ. ຜູ້ສາວບໍ່? ໂອ້ ກະເນາະ ດຽວຈະຂໍສຳພາດຢູ່ພີ່ນ້ອງ. ສະບາຍດີ ຊື່ແນວໃດ? ສະບາຍດີ ຊື່ເພັນ. ເພັນ ນ້ອງເພັນ ສາວບ້ານນາສະໜາມນີ້ບໍ່? ສາວບ້ານນາສະໜາມ. ໂອ້ ງາມເນາະພີ່ນ້ອງເນາະ ເພິ່ນມາຊ່ອຍງານດອງງານນັ້ນເນາະ. ເຮັດຫຍັງຊ່ວງນີ້? ຢາຍພາເຂົ້າບໍ່? ຢາຍຂອງກິນ? ເອົາເຂົ້າປຸ້ນ ເອົາຂະໜົມຈີນໄປໃຫ້. ໂອ້ ແຂກເພິ່ນມາ. ປົກກະຕິນີ້ຢູ່ໃນບ້ານນີ້ບໍ່ ເຈົ້າກະ? ມາແຕ່ໄທ ກັບ ໂອ້ ມາວັນທີ 2 ວັນທີ 20 ວັນທີ 20 ກໍກັບແລ້ວ. 20 ນີ້ກັບບໍ່? ຢູ່ຈັງຫວັດໃດ ໄປເມືອງໄທນະ? ຢູ່ຊົນບູລີ ຢູ່ບໍ່ວິນ. ໂອ້ ເປັນສາວໄປທຳງານ. ເອົານ້ຳເຂົ້າປຸ້ນໄປຢາຍເພິ່ນບໍ່ບັດນີ້? ນ້ຳເຂົ້າປຸ້ນ ນ້ຳຂະໜົມຈີນ. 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 ຮູ້ສຶກວ່າທັບພີໃຫຍ່ກວ່າຄົນເດ້ນີ້. ບໍ່ແລ້ວ ຕັກທີໜຶ່ງມັນເຕັມມາເດີ. ໄອ້ຕຸ້ນຈະ ບໍ່ຄ່ອຍເຫັນອັນສາວໆຫຼາຍເນາະ ໃນບ້ານເນາະ. ເຂົາກັບກັນໝົດແລ້ວ. ກັບເມືອງໄທບໍ່? ກັບໄທ ກັບຫວຽດ. ພໍດີເຂົາມາຊ່ວງສົງການເນາະ ແລ້ວກໍກັບເລີຍ ກັບເມືອທຳງານພີ່ນ້ອງ. ງາມເດ້ພີ່ນ້ອງເອີຍ ນ້ອງເພັນ ສາວເມືອງອາດສະພອນ ສາວຜູ້ໄທເດ້ພີ່ນ້ອງ. ສາວຜູ້ໄທນີ້ງາມຄູ່ຄົນພີ່ນ້ອງເອີຍ. ສະບາຍດີ. ສະບາຍດີ. ມາດອງນີ້ບໍ່? ເປັນພີ່ນ້ອງບໍ່ ຫຼືວ່າເປັນອັນໝູ່ຄູ່ໃນບ້ານ? ເປັນນ້ອງໃນບ້ານນີ້. ອໍ ເປັນຄົນໃນບ້ານນີ້ເນາະ. ເອົາ ຄືບໍ່ໃສ່ສິ້ນໃສ່ເຂົ້າງານຈຸດນີ້? ມາຫາແມ່ ຈັກໜ້ອຍກໍເມືອແຫຼະ. ອໍ ມາຊ່ອຍວຽກເນາະ. ໂອ້ ຊື່ໃດກໍ? ຊື່ກ້ອຍ. ນ້ອງກ້ອຍ ບ້ານນີ້ເນາະ ນ້ອງກ້ອຍ ບ້ານນາແສນນາມ ນາແສນນາມພີ່ນ້ອງ. ປົກກະຕິກໍຢູ່ໃນບ້ານຕະຫຼອດບໍ່? ແມ່ນ. ບໍ່ໄດ້ໄປທຳງານບໍ່? ຍັງຮຽນຢູ່. ໂອ້ ຮຽນຢູ່ ມໍໃດ? ຮຽນຢູ່ ມໍ 7. ໂອ້ ປີສຸດທ້າຍເດ້ເນາະ ໃກ້ຊິຈົບແລ້ວ. ນ້ອງຫຍັງກໍ ອ້າຍລືມລະ. ກ້ອຍ. ນ້ອງກ້ອຍພີ່ນ້ອງ ນ້ອງກ້ອຍ ສາວບ້ານນາແສນນາມ. ໂອ້ ມີໂອກາດດຽວຊິໄປຂໍຖ່າຍຢູ່ເຮືອນນີ້ເດີ. ບຸນບ້ານມີບໍ່ປີນີ້? ມີ ແຕ່ວ່າແບບເຮັດສາລາ ບໍ່ມີວັດ. ໂອ້ ບໍ່ມີວັດບໍ່ໃນບ້ານນີ້? ບ້ານໃຫຍ່ຈົບເຈືອເດ້ເນາະ. ຜູ້ໄທເຫຼືອວະ? ຫຶ? ບ້ານນີ້ຜູ້ໄທເຫຼືອວະ? ແມ່ນ. ໂອ້ ນ້ອງກ້ອຍພີ່ນ້ອງ. ຕົກນະ ຊອງຍັງຕົກນະ. ຈັກຊອງຍັງຕົກຫັ້ນນະ ແມ່ຊອງເງິນຫັ້ນ ຊອງເງິນນີ້ຫັ້ນເນາະ. ອັນນີ້ທາງຝ່າຍເຈົ້າສາວເດີພີ່ນ້ອງ ເພິ່ນຕຽມເຂົ້າປຸ້ນ ຂະໜົມຈີນ. ຊື່ໃດລະ? ຊື່ຟ້າໃສ. ຟ້າໃສ ວ້າວ ນ້ອງຟ້າໃສເດີພີ່ນ້ອງ ສາວບ້ານນາແສນນາມເນາະ. ແມ່ນ. ຢູ່ໃນເຮືອນນີ້ບໍ່ ຫຼືວ່າຢູ່ໃນບ້ານ? ຢູ່ໃນບ້ານນີ້ ເຮືອນພີ່ນ້ອງ. ເຮືອນພີ່ນ້ອງເນາະ. ເອົາເປັນດອງກັນແລ້ວກໍວ່າຊັ້ນລະ. ພີ່ນ້ອງ ດອງສອງຊັ້ນໂລດແຫຼະ. ແກ້ວດອງສອງຊັ້ນເນາະ. ໂອ້ຍ ແມ່ນບໍ່ນາຍດອງ? ແມ່ນ. ໂອ້ ອັນນີ້ເພິ່ນກຳລັງອັນແພັກຢູ່. ສະບາຍດີເດີ ຜູ້ນີ້ຊື່ໃດລະ? ຊື່ຄຳ. ຄຳ. ມື້ນັ້ນຄືຫຼົບໄປຫຼົບມາແທ້ເນາະ ພຸ້ນນະເນາະ. ຂໍຖາມດີກວ່າ. ອັນນີ້ເດ? ຊື່ກຸກກີ້. ກຸກ ກຸກຫຼືຕຸກ? ກຸກ. ຕຸກ. ກຸກ. ກຸກກີ້. ນ້ອງກຸກກີ້ ໂອ້ ສວຍເດ້. ຍັງຮຽນຢູ່ບໍ່? ຢູ່ ມໍ 6. ມໍ 6 ສາວ ມໍ 6. ໂອ້ ສ່ວນຫຼາຍໃນບ້ານຈະເຫັນສາວປະມານສາວນັກຮຽນ ມໍ ພີ່ນ້ອງເອີຍ. ອັນນີ້ມາຊ່ອຍວຽກຊ່ອຍງານເນາະ. ມື້ໜ້າຄັນຢາກມາຖ່າຍນຳນີ້ ໄປຫາຢູ່ໃສຈັ່ງພໍ້? ຫາຢູ່ບ້ານນີ້. ກຸກກີ້ເນາະ. ແມ່ນ. ນ້ອງກຸກກີ້ ພີ່ນ້ອງ ສາວເມືອງອາດສະພອນ. ໂອ້ ຢູ່ໃກ້ດອກ ດຽວຊິມາຖ່າຍດູໆດອກພີ່ນ້ອງ ເວລາມີບຸນບ້ານກ່ອນເນາະ. ສ່ວນຫຼາຍບໍ່ມີບຸນບ້ານ. ໂອ້ ບໍ່ມີເນາະ. ໄປຮຽນ ມັນເປັນບ້ານນ້ອຍ. ບ້ານນ້ອຍບໍ່ນີ້? ໄປເຂົ້າກັບບ້ານໃດຊະ ຍາມມີບຸນບ້ານ? ບ້ານນາມະເກືອ. ບ້ານນາມະ ໂອ້ ຂຶ້ນກັບນາມະເກືອ. ມີບໍ່ໄມ້ທູນີ້ນະ? ນ້ອງກຸກກີ້. ພໍ່ວ່າເດີ ໃຫ້ລູກຫຼານລວຍໆແດ່. ມັນບໍ່ໄດ້ເດີ ດອກໄມ້ມັນທອດ ມັນບໍ່ມີແນວຈັບເດ້ນີ້ນະ. ນີ້ພີ່ນ້ອງ ຮີດຂອງເພິ່ນນີ້ແມ່ນຮີດຜູ້ໄທທາງເມືອງອາດສະພອນ ຕອບດອງ ເພິ່ນວ່າຕອບດອງລະຮັບດອງບໍ ປະມານນັ້ນ. ພາເຂົ້າ 10 ພາ ພີ່ນ້ອງເອີຍ ພາເຂົ້າ 10 ພາ ມີເຫຼົ້າໄຫ ເຫຼົ້າ 12 ໄຫ ໄກ່ 12 ໂຕ. ໂອ້ ເຫຼົ້າ 12 ໄຫ ໄກ່ 12 ໂຕ ພີ່ນ້ອງ ຕອບດອງເພິ່ນວ່າ ຫຼືວ່າຮັບດອງ ພີ່ນ້ອງ. ພາເຂົ້າຈັກພາກໍມີ ພາເຂົ້າ 12 ພາເດີ. ເຄີຍເຫັນບໍ່ພີ່ນ້ອງ? ເຂົ້າ ຕິບ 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 ເຂົ້ານະ ອັນພາເຂີຍ ພາເຂີຍ ຕອບດອງ ອັນນັ້ນເຈົ້າໂຄດລຸງຕາເດີ. ຫາຍາກເລີຍເນາະ. ແປດພາ ເຂົ້າມາມອບເຈົ້າແປດພາ ໃນປະທີທີ່ພໍ່ຢູ່ຂອງ ເຮົາບໍ່ຄ່ອຍເຫັນ ເຮົາເຮັດແລ້ວ ແລ້ວຈະມອບຄືນ ເອີ້ນເອົາ ເອີ້ນເອົາແຕ່ລະຄົນ ເອີ້ນຜູ້ໃດກໍ ເຮົາຄືກັນ ເຮົາມາແລ້ວໄດ້ຕຽມໂຕແລ້ວແນ່ ມາເດີ ເອີ້ນໃຜເອົາໂລດ ເອີ້ນໃຜເອົາໂລດ ເອົາເດີ ຈັບມາຢູ່ໃກ້ໆນີ້ ໃກ້ເດ້ສະຫຼາ ມາພີ້ ເອົາອອກມາ ໃຫ້ເອົາມາ ໃຫ້ຈັບນະ ແກ້ໄດ້ ເຫຼົ້າ 12 ໄຫ ໄກ່ 12 ໂຕ ພີ່ນ້ອງເອີຍ ນີ້ມາແລ້ວ ໄກ່ 12 ໂຕ ໄກ່ 12 ໂຕ ພີ່ນ້ອງ ເຫຼົ້າ 12 ໄຫ ໄກ່ 12 ໂຕ. ໝໍລຳກັບພາເຂົ້າເຕັມນະ ເອົາໄວ້ ເອົາໄວ້ສີ່ໂຕເດີ ເອົາໄວ້ສີ່ໂຕ ສີ່ໂຕ ເອົາ ລາບກັນສອງໂຕ ສອງໂຕ ແລ້ວກະນຳພໍ່ເອົາ ພໍ່ເອົາ ສອງໂຕ ແບ່ງໃຫ້ທັງເຈົ້າສາວ ແລ້ວກະທັງເຈົ້າບ່າວ. ຮີດຄອງ ໃສ່ແຕ່ລະພາເຂົ້າ ແຕ່ລະພາເຂົ້າ. ແລ້ວໄປພ້ອມໄດ້ ແລ້ວໄປແມ່ ເອົາມາໃສ່ແຕ່ລະພາ ມາໃສ່ໂລດ ເອົາເລີຍ ເອົາຈະເອົາພາໃດໄປຈຳມາ. ອັນນີ້ແລ້ວ ແລ້ວເພິ່ນເອົາໄປແລ້ວໄດ໋ພີ່ນ້ອງ. ອັນນີ້ເອົາໄປ ອັນນີ້ເອົາໄປ ເອົາຕົວນີ້ ເອົາຕົວນີ້ ອັນນີ້ ເອົາຕົວນີ້ ເອົາຕົວນີ້ ໄປເຮັດ. ຈັກເພິ່ນເອົາໄປໃສເນາະ ຢູ່ໄປ ໂອ້ ເພິ່ນເອົາໄປໃຫ້ແມ່ ເພິ່ນເອົາໄປ ເພິ່ນຈະໄປ. ແລ້ວຍັງເຄີຍບໍ່ອີ່ມເວີຍ ອັນນີ້ແມ່ພາກັນກິນ ແມ່ເຄີຍນະ. ສະບາຍ ໄອ້ເຮັດ ເຫັນບໍ່? ເຫັນ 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 ເຫັນພາເຄີຍນັ້ນ ເຫັນພາເຄີຍ ພາຫຼານ ເຫັນລົດນັ້ນ. ເຫັນຕົວດຽວກໍພໍນ້ອງເອີຍ. ເອົາມາ ເອົາມາພີ້ ເຂັນເຂີຍເດີ ເຂັນເຂີຍເດີ. ສັ່ງສອນເພິ່ນ. ເອົາ ພີ່ນ້ອງ ສົມມາໄດ້ປະນີ້ເດ້ ສົມມາເຈົ້າໂຄດລຸງຕາ ເຄື່ອງສົມມາ ແລ້ວກໍຮຸບຂຶ້ນລົດເມືອ ສົມມາລຸງຕາທັງເຈົ້າສາວ ແລ້ວກໍເມືອສົມມາທັງເຈົ້າບ່າວ. ທາງພີ່ນ້ອງເຮົາ. ໂອ້ ຢາກຫຼາຍຂັ້ນຕອນ ຮີດຜູ້ໄທເດ້ພີ່ນ້ອງ ຮີດຜູ້ໄທດັ້ງເດີມເລີຍອັນນີ້. ແລ້ວບາດນີ້ສຸດທ້າຍ ແລ້ວ ແລ້ວເພິ່ນເລົ່າໄຫ. ເມືອເດ້ພີ່ນ້ອງ ຕ້ອງເອົາເຈົ້າສາວເມືອກ່ອນ ກ່ອນທ່ຽງ ຫຼື ກ່ອນບ່າຍພີ່ນ້ອງ. ສຳເລັດໄດ້ບັດນີ້ເນາະ ເມືອບ້ານເຮົາໄດ້ບັດນີ້ໄດ໋. ເອົາເຄື່ອງສຸມມາເຮົາເມືອໄດ້ບັດນີ້ພີ່ນ້ອງ ເມືອສຸມມາ ລຸມຕາທາງບ້ານບ່າວຈ້ອຍ ອີກທາງບ້ານອ້າຍບ່າວຈ້ອຍ. ມາຫຍັງໃນສາວຜູ້ໄທນີ້ນະ? ເຄື່ອງສຸມມາແມ່ຍ່າ. ເອີ ເຄື່ອງສຸມ ອັນນີ້ສຸມມາແມ່ຍ່າເນາະ. ແມ່ນ. ສຸກີ້ນີ້ແມ່ນສຸມມາລຸງຕາເລີຍເນາະ. ລຸງຕາ ທາງຝ່າຍຍິງ ຝ່າຍເຈົ້າສາວ. ໂອ້ ເຮົາກໍຊິເມືອສຸມມາຝ່າຍຜູ້ຊາຍ. ອັນນີ້ ຝ່າຍຜູ້ຊາຍ ເພິ່ນເອົາເມືອສຸມມາຢູ່ ເພາະວ່າເມືອກາຍ 11 ໂມງເດ້ ເຮົາກໍຕ້ອງເມືອສຸມມາຢູ່ບ້ານ. ໂອ້ ນີ້ກໍເມືອເລີຍນີ້ ຄັນໜຶ່ງ ຄັນເລີຍ. ພາຂວັນນີ້ກໍເມືອເດ້ພີ່ນ້ອງ. ພາຂວັນນີ້ກໍເມືອເນາະ. ເອົາເມືອຫ້ອງ ຝ່າຍຍິງຝ່າຍຊາຍເດ້ ໄປເດ້ ເພິ່ນກໍຈະມາເດ້. ໄປ ເມືອບ້ານເຮົາເດ້ບັດນີ້. ໂອ້ ໂອ້ ຫາມຄັນ ອັນ ພາຂວັນເຈົ້າບ່າວເຈົ້າສາວ ພໍດີລົມຝົນມາພີ່ນ້ອງເອີຍ ລົມ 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 ລົມ. ເອົາແລ້ວ ລົດມາກັນໃຜເລີຍ ຈຶ່ງມີເອົາມານັ້ນນະ. ໂຍກຍັງລົງເລີຍຢູ່ພຸ້ນບໍ່ຫັ້ນ ຊິເລີຍຜູ້ເຈົ້ານະ ມັນມີໂນມາ ໃຜກໍມີໄດ້ ຊັ້ນເຈົ້ານະ ໂທດໂທດເນາະ. ໂທດພໍ່ຫຼານປ້າໂຕ ມັນຊິແມ່ນພໍ່ຫຼານກໍທຳໂທດໄດ້ທີ່ໃດ. ພາຂວັນເຈົ້າບ່າວເຈົ້າສາວຫາມຂຶ້ນລົດແລ້ວພີ່ນ້ອງ ຍໍຂຶ້ນລົດແລ້ວ. ນີ້ຄືຂວັນຂອງເຈົ້າບ່າວເຈົ້າສາວ ເມືອເຮືອນເຈົ້າບ່າວພຸ້ນແຫຼະ. ຂຶ້ນລົດເຈົ້າບ່າວເຈົ້າສາວ. ເອົາ ພີ່ນ້ອງ ແລ້ວເດ້ເນາະ ບາດນີ້ເນາະ ເມືອເດ້ບາດນີ້ພີ່ນ້ອງ ເອົາໄພ້ເມືອເດ້ບາດນີ້ພີ່ນ້ອງ ເມືອສຸມມາຢູ່ບ້ານເຮົາ ເມືອມ່ວນຢູ່ບ້ານເຮົາເດ້ບາດນີ້ພີ່ນ້ອງ. ໄປ ຈັບກັບ ມົດຈົນເລັບຕີນຂ້ອຍຈົນເຫປາກ. ນີ້ ເມືອຈູງໄພ້ຂຶ້ນເຮືອນແລ້ວບາດນີ້ ເມືອຈູງໄພ້ຂຶ້ນເຮືອນອີກເນາະ. ໄດ້ແຫ່ໄພ້ເຂົາອີກບໍ່? ເອີ ແຫ່ໄພ້ເຮືອນນີ້ແລ້ວ. ໂອເຄພີ່ນ້ອງ ເອົາ ຄລິບນີ້ຈົບໄວ້ສ່ຳນີ້ກ່ອນພີ່ນ້ອງ. ສະບາຍດີ.